ໂອ້ ກົບໃຫຍ່ ຖືກແລ້ວພີ່ນ້ອງ. ອຸ້ຍ ນີ້ພີ່ ເຈົ້າ ສະບາຍດີເນາະພີ່ນ້ອງເນາະ. ເຈົ້າ ມື້ນີ້ກໍຊິພາມາຢາມເບັດກົບອີກຄືເກົ່າ. ວ້າວ ນີ້ແຫຼະ ທົ່ງໄຮ່ທົ່ງນາ ທົ່ງເກົ່າຫັ້ນລະ ແຕ່ມັນຄືຊິມັນໆ. ມື້ນີ້ຊິພາມາຢາມກັບພີ່ອີກ. ມາເບິ່ງຫຼັງແລກເປັນ ຈັກໃສ່ໝ່ອງໃດຊ້ຳ. ຢູ່ນີ້ ຢູ່ນີ້ ຄືເກົ່າຫຼັງແລກນີ້. ຍັງບໍ່ຖືກພີ່ນ້ອງ. ນີ້ ເຂົາເຈົ້າມາໃສ່ແງບນຳຕຸ່ມກົບ. ເອີ ຖືກແລ້ວນີ້. ໂອ້ຍ ລືມເຫັນເຕົານີ້. ເກົ່າ ຮອຍກົບຫຼາຍຂະໜາດ ມັນຍັດກັນຢູ່ໃນແງບ. ເຂົາເຈົ້າມາໃສ່ແງບນຳພີ່ນ້ອງເອີຍ. ໂອ້ ເຂົາເຈົ້າກຳລັງຢາມ ນີ້. ໂອ້ ມີຮອຍເດ້ນີ້. ຮະ ໜ້າແງບ ຕຸກ ຮອຍຫຼາຍເດ້. ຖືກແລ້ວນີ້. ໂອ້ ໂຕບໍ່ໃຫຍ່ເນາະມື້ນີ້ ສອງສາມໂຕເລີຍ ຍັງໂຕນ້ອຍຢູ່. ນີ້ພີ່ນ້ອງ ເຂົາເຈົ້າໃສ່ຕຸ່ມດັກກົບ ນີ້ ນີ້ກໍຖືກອີກແຫຼະ. ໂຕນ້ອຍພີ່ນ້ອງມື້ນີ້ ບໍ່ຄືມື້ກ່ອນນະ ມີໂຕໃຫຍ່. ຫາ ແຕ່ໄຄຢູ່ດອກ ເພາະວ່າມັນຖືກ. ບໍ່ນະ ກົບນ້ອຍສອງໂຕໜຶ່ງ ສອງສາມໂຕ. ເຂົາເຈົ້າມາຢາມມັນຕຸ່ມກົບນີ້ ເຂົາເຈົ້າຮ້ອງຖາມ ເຂົາເຈົ້າກໍບໍ່ໄດ້ເຮົາວ່າ. ຕາເຂົ້າຢູ່ດອກ. ມີຮອຍຢູ່ເດ້ແຫຼະພີ່ນ້ອງ. ຮອຍກົບ ເອົາເບັດມາສັບກັບຕຸ່ມກົບ. ໂອ້ຍ ຮ້ອນ ດູດຊ້ຳ. ຄືເກົ່າ ມັນກະມາໃສ່ນຳກັນກັບໝູ່ນີ້ພີ່ນ້ອງ ຊວນກັນມາ. ບາງເທື່ອ ບາງມື້ກໍລົງໃສ່ເບັດປາພຸ້ນແຫຼະ ຢູ່ຂອງ ບາງມື້ກໍມາໃສ່ເບັດກົບ ໃສ່ເຂົ້າກັນເນາະ. ແຕ່ລະເທື່ອກໍໃສ່ແບບໄປອັນນຳກັນ ແລ້ວກໍໃສ່ມາໂຮມກັນ ແລ້ວປັນກັນ ນີ້ກະເປັນແນວໃດ? ຮ້ອນ. ຫຶ? ນີ້ ມາແກ້ແຄ້ນຫຼັງນີ້. ໃສ? ໂອ້ ເຫັນຕົວໃຫຍ່ເດີ. ມັນຢູ່ແຄມພຸ້ນບໍ? ໂອ້ ນີ້ກໍໄຄແນ່ ພຸ້ນນະ ຖືກອີກແລ້ວ. ຮະ? ໂອ້ ບໍ່ທຳມະດາເດ້ ຊຽນເຕົາ. ໄປໃສນຳກັນກໍຕ້ອງຍອມເພິ່ນນັ້ນແຫຼະ ເພິ່ນຊິໝານກວ່າໝູ່ ເວົ້າງ່າຍ. ໂອ້ຍ ຖືກແລ້ວພີ່ນ້ອງ ນີ້. ໂອ້ ນັ້ນ ວ່າແຕ່ໃສ່ມາ ແຕ້ມແລກພີ່ນ້ອງ. ຮະ? ໃຫຍ່ເດ້. ນີ້ ໂອ້ ໂອເຄ ໂອເຄ. ບັນຍາກາດຍາມມື້ເຊົ້າເນາະ. ເດັກໂຕຢູ່ນີ້ ເມື່ອຄືນເຊົ້າບໍ່ທຳຜົນງານເລີຍ ງຽບເລີຍພີ່ນ້ອງ. ໃສ່ວ່າ ຄືວ່າຂ້ອຍໃສ່ຢູ່ໝ່ອງໃດວະ? ຮະ ຖືກບໍ່? ຖືກແລ້ວ. ໂອ້ ໝານແທ້ວະ ແຮັດທຣິກໄດ້ ເພິ່ນວ່າເພິ່ນທຳແຮັດທຣິກເລີຍ ແຮັດທຣິກສຸດທ້າຍ ຕອນຄ່ຳ ເມື່ອຄືນນີ້ກໍຖືກ ມື້ເຊົ້າກໍຖືກ. ຂ້ອຍກໍໃສ່ຮຽງເພິ່ນຢູ່ ຫາກບໍ່ກິນ. ບັດນີ້ກໍຊິລົງ ເລາະລົງທາງຫ້ວຍແລ້ວບັດນີ້ພີ່ນ້ອງ. ເປັນໃດ? ບໍ່ຖືກຫ້ວຍຄືເກົ່າ ຫ້ວຍນ້ອຍໆນີ້. ຕົກ ຖ້າລົງບໍ່ ລົງໄປຂຽດບໍ່? ຫ້ວຍນີ້ປູຄາຍຫຼາຍເດ້ພີ່ນ້ອງ. ເດ້ນີ້ ແມ່ນແລ້ວນີ້ ຄຸຍກັບປູຄາຍ ນີ້ກໍແມ່ນ ປູຄາຍ ປູໃນຫ້ວຍ ຄ້າຍໆປູແດງນະພີ່ນ້ອງ. ໂຕມັນບໍ່ໄດ້ ໂຕລັກສະນະແບບດຽວກັນ. ນີ້ ປູຄາຍຫ້ວຍ ເຮັດຄວາຍຢ່າງງາມເລີຍ. ນີ້ ເລາະຊາຍນີ້ ໂຕນ້ອຍນີ້ບໍ່ແມ່ນນີ້ ນີ້ ໂຕໃຫຍ່ນີ້ ຄວາຍປູຄາຍ. ນີ້ອີກນີ້ ນີ້ກໍແມ່ນປູຄາຍ ເມື່ອກ່ອນແຮງຫຼາຍພີ່ນ້ອງ ແຕ່ນີ້ມັນຂຸດຍາກເດ້ ມັນມີແຕ່ຫີນ. ນີ້ກໍແມ່ນປູຄາຍ ສຸດທ້າຍແລ້ວພີ່ນ້ອງ ມື້ນີ້ໃສ່ແຖວໄຮ່ນາ ນ້ຳມັນແຫ້ງນະ ແລ້ວກໍມາໃສ່ນີ້ລະ ຮອບໜອງ ຮອບໜອງນີ້. ໂອ້ ຄືເປັນຕາສະໝ້ອຍສະໝີແທ້ບາດ. ຊິບໍ່ເປັນຕາຖືກແທ້. ເຫຍື່ອເຮົາບໍ່ຫຼອດພີ່ນ້ອງເອີຍ ມັນບໍ່ຖືກຊ້ຳ. ເບິ່ງ ເບິ່ງ ເບັດຄັນນີ້ຄືເປັນແນວນີ້ວະ? ໂກ່ງເຫັນແຕ່ໄກເລີຍ. ກົບບໍ່ລຶງອີ່ຫຍັງ. ໂອ້ຍ ກົບໃຫຍ່ ກົບໃຫຍ່. ໂອ້ ຖືກແລ້ວພີ່ນ້ອງ ວ່າແມ່ນຊິບໍ່ຖືກຢູ່. ນີ້ ອຸ້ຍ ນີ້ພີ່ນ້ອງເອີຍ ວ້າວ ເນາະ ຍັງມາໃຫ້ຢູ່ ຍັງຖືກໃຫ້ຢູ່ ຄາຢາມ ໃຫຍ່ພໍສົມຄວນ. ເອົາແມ່ນຊິບໍ່ໄດ້ແລ້ວ ນີ້ລະ ສອງແຕ້ມນີ້ຂອງຂ້ອຍນະ ກະຫັ້ນມີແຕ່ຖືກຂອງຊຽນເຕົ່າເພິ່ນ. ອຸ້ຍ ພໍໃຈ ພໍໃຈຂະໜາດນີ້. ໂອ້ຍ ຖືກຫຼາຍໆເດ້ເນາະພີ່ນ້ອງເນາະ ວ່າ ມັນບໍ່ຖືກ ຊຽນເຕົ່າເພິ່ນກູ້ໄວ້ໃຫ້ໝົດເລີຍ. ໂອ້ ຕາເວັນກໍຂຶ້ນໄວອີ່ຫຼີນີ້ ຄືຈັ່ງມາກໍເຊົ້າເຕີບຢູ່ນະ 5 ໂມງເຊົ້າ. ຍັງອີກຫຼັງສຸດທ້າຍພີ່ນ້ອງ ເຮົາບໍ່ຖືກ. ເຈົ້າ ມາຮອດນີ້ ບ່າວຕຸນກໍຊິໄດ້ຈົບຄລິບພຽງເທົ່ານີ້ເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີ. ຖ້າເວົ້າບໍ່ສຸພາບບໍ່ ຫຼືວ່າການໃຊ້ຄຳເວົ້າຄຳຈາເນາະ ທີ່ວ່າມັນບໍ່ດີກໍຝາກ ຢ່າລືມເດີພີ່ນ້ອງ ຝາກກົດໄລກົດຕິດຕາມແດ່ເດີ ກົດກະດິ່ງນຳພີ່ນ້ອງ ເພື່ອຊິບໍ່ພາດຄລິບໃໝ່ໆເນາະ. ບ່າວຕຸນກໍຊິມາອັບເດດຄລິບໃຫ້ພີ່ນ້ອງໄດ້ເບິ່ງໄດ້ຊົມກັນເລື້ອຍໆເນາະ. ເບິ່ງວ່າຄລິບໜ້າຊິເປັນອີ່ຫຍັງເນາະ. ເຈົ້າ ກໍຊິເຮັດຄລິບອອກມາໃຫ້ໄດ້ເບິ່ງໄດ້ຊົມກັນເລື້ອຍໆ. ໄປຫາປາບໍ່ບາດນີ້ ຫຼືວ່າຈັ່ງໃດກໍຝາກຕິດຕາມເດີພີ່ນ້ອງເດີ. ມາວັນນີ້ກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ເຈົ້າ ສະບາຍດີ.